ເຂົ້າມາ ເຂົ້າມາ ອາຈານ ຕົງນີ້ ສະບາຍດີອາຈານ ເອົາທີ່ນັກຮຽນເຂົາບໍ່ທັນສຸດ ເອົາ ນັກຮຽນເຂົາສຸດແລ້ວຈຶ່ງສະບາຍດີ ສະບາຍດີອາຈານ ເອົາ ສະບາຍດີເນາະ ເຊີນພວກນ້ອງລົງ ສະບາຍດີອາຈານ ເອົາ ສະບາຍດີ ຊິງນັ່ງລົງໄດ້ ຂອບໃຈອາຈານ ເອົາ ເຂົ້າໄປ ເຂົ້າໄປ ກໍແນະນຳຊື່ມີຫຍັງກໍວ່າໄປ ຕອນເຊົ້າກໍໄດ້ ຖ້າບໍ່ຂຶ້ນຕອນເຊົ້າເນາະ ສະບາຍດີຕອນເຊົ້າ ນ້ອງໆທຸກຄົນ ມື້ນີ້ອາຈານເອງຈະເປັນອາຈານທີ່ມາສອນວິຊາເຄມີສາດ ເຊິ່ງເປັນອາຈານທີ່ມາລົງຝຶກຫັດສ່ວນໃນຊ່ວງໄລຍະ 3 ເດືອນ. ສະນັ້ນໃຫ້ພວກນ້ອງໃຫ້ການຮ່ວມມື ຄືຕັ້ງໃຈຮຽນ ບ່ອນໃດບໍ່ເຂົ້າໃຈ ຫຼືວ່າຈຸດໃດຢາກໃຫ້ອາຈານຊ່ວຍກໍຊ່ວຍໄດ້. ດີ ແລ້ວບັດນີ້ ຫຼັງຈາກພວກນ້ອງຮູ້ຊື່ອາຈານ ຫຼືວ່າແນະນຳຊື່ຂອງເຮົາ ອາຈານເອງມີຊື່ວ່າອາຈານຄຳມິງ ລໍເຊຍໄມເນາະ. ອາຈານນີ້ນິໄສໃຈຄໍອາຈານເປັນຄົນທີ່ຕະຫຼົກເຮຮາ ຟັງຊື່ອາຈານອອກແລ້ວວ່າອາຈານເປັນອາຈານຄຳມິງ ລໍ ເຖິງໜ້າຕາບໍ່ຫຼໍ່ ແຕ່ຊື່ອາຈານຫຼໍ່ ຊີ້ກໍໄດ້ເນາະ. ຫຼັງຈາກນັ້ນເຮົາກໍ ຫຼັງຈາກທີ່ພວກນ້ອງຮູ້ຊື່ອາຈານໄປແລ້ວ ບັດນີ້ອາຈານຢາກຮູ້ຊື່ພວກນ້ອງຄືກັນ ສະນັ້ນໃຫ້ພວກນ້ອງແຕ່ລະຄົນແນະນຳຊື່ຂອງຕົວເອງ ພ້ອມບອກບ້ານພ້ອມເນາະ. ມາແຕ່ໃສ ມາແຕ່ໃສ ຫຼືວ່າມາໂຮງຮຽນໃດ ຖ້າສອນ ມ.5 ນີ້ກໍຈະຍ້າຍມາໂຮງຮຽນອື່ນເນາະ ເຮົາຖາມເຂົາເຈົ້າ. ບັດນີ້ຫຼັງຈາກເຂົາເຈົ້າແນະນຳຊື່ໄປແລ້ວ ຕົບມືຊົມເຊີຍ. ຖ້າວ່າໃນກໍລະນີມີແຂກເຂົ້າຮ່ວມ ແຕ່ມື້ທຳອິດບໍ່ທັນມີແຂກເຂົ້າຮ່ວມ ສົມມຸດວ່າອາຈານວາຊົງ ເຂົ້າຮ່ວມ ຖ້າວ່າມີອາຈານວາຊົງເຂົ້າຮ່ວມ ອັນນັ້ນກໍເປັນອາຈານຄົນຫຼໍ່ເນາະ ຊື່ວາຊົງ ນາມວົງໄຊ ເຊິ່ງເປັນອາຈານຈົບມາຈາກໂຮງຮຽນດຽວອາຈານນີ້ແຫຼະ ເຊິ່ງເພິ່ນນີ້ເດັກທັອບ ຊິຍົກໄປນີ້ແຫຼະ. ຕົບມືຊົມເຊີຍ ຕົບມືຊົມເຊີຍ. ບັດນັ້ນກໍເຂົ້າສູ່ບົດຮຽນ ບົດຮຽນຈົບລົງແລ້ວ ອາຈານເກົ່າທີ່ສອນມາໃສແລ້ວ ບົດທີ 2 ບົດທີ 3 ບົດທີ 9 ບົດທີຫຍັງ ແລ້ວຫຼັງຈາກນັ້ນຖາມເຂົາເຈົ້າວ່າ ສຳລັບບົດຮຽນທີ່ຜ່ານມາ ພວກນ້ອງມີຫຍັງສົນໃຈບໍ່ ຕ້ອງການຖາມອາຈານບໍ່? ຖ້າມີຫຍັງຖາມອາຈານຈະຖາມຄືນ ມັນຄືບົດຮຽນເກົ່າ ຫຼັງຈາກມັນເຂົ້າບົດຮຽນໃໝ່ ແລ້ວຂຽນໃສ່ກະດານຮຽນປົກກະຕິ. ມີແຕ່ສຳຄັນ ໂຕຕ້ອງວາງໂຕໃຫ້ເປັນທຳມະຊາດນະ ຖ້າບໍ່ເປັນທຳມະຊາດມັນກົດດັນ ແມ່ນບໍ່? ວ່າເອົານີ້ກໍໄດ້ ສະບາຍດີ ມັນມາກກາຍເປັນນີ້ ແລ້ວອັນນີ້ຫຼັງຈາກແນະນຳຊື່ຮຽບຮ້ອຍແລ້ວ ເຂົ້າສູ່ບົດຮຽນ ເຈົ້າຈະຕ້ອງວາງໜ້າທີ່ອັນແນະນຳເນາະ ຄືເວລາແນະນຳຊື່ ທຸກທ່ານຈະຕ້ອງໄດ້ຂຽນເບີໂທລະສັບພ້ອມ ຂຽນ ແຕ່ໃນການຈະເພື່ອໃນການຂຽນທ່ານຕ້ອງພະຍາຍາມເນາະ ຂຽນໃຫ້ ໃຊ້ເພື່ອໃຊ້ສອບຖາມກໍໄດ້ເນາະ ວ່າອາຈານທີ່ຊື່ວ່າອາຈານຄຳເມັງ ອາຈານຄຳເມັງ ສົມພົງ ສົມພົງ ບໍ່ແມ່ນ ບໍ່ແມ່ນ ສົມຜົນ ສົມຜົນເຄມີ ສົມຜົນປະຕິກິລິຍາເຄມີ ປະຕິກິລິຍາ ສະບາຍດີນ້ອງໆ ມື້ນີ້ອາຈານຈະມາສອນກ່ຽວກັບສົມຜົນ ສົມຜົນ ສົມຜົນ ຄັນເວົ້າສົມຜົນບໍ່ໄດ້ເນາະ ນັ້ນລະມັດລະວັງເນາະ ການວາງຕົວ ຈະເປັນຕາມການສອນ ອ່ານບົດສອນ ສະບາຍດີອາຈານ ເອົາ ສະບາຍດີນາງ ຂອບໃຈອາຈານ ວ່າຈັ່ງໃດວະ ມັນຈື່ແລ້ວ ຕາຍ ບາດນັ້ນ ດູບ່ອນເກົ່າ ບໍ່ຕ້ອງຍ່າງ ແບບເອົາແມ່ນອາຈານໃຫຍ່ ບໍ່ໄດ້ຍ່າງຫວາ ກະຍ່າງຢູ່ ແຕ່ວ່າດົນໆກະຍ່າງບໍ່ແມ່ນ ວ້າວ ໄປບໍ່ແມ່ນ ແມ່ນອາຈານໃຫຍ່ ບໍ່ ແບບເຮົາເວົ້າແນວນີ້ ເຮົາຈ້າງດີໆ ຍ່າງໄດ້ຫວາ ຍ່າງໄດ້ຢູ່ ແຕ່ວ່າບໍ່ຕ້ອງຍ່າງລຸກຫຼາຍ ມັນເຈັບຂາ ເຈັບ ເຈັບ ເວົ້າ ເວົ້າຕໍ່ ນີ້ອາຈານເປັນຄູຝຶກຫັດ ໄປ ໄປ ໄປຈັ່ງໃດລະ ໄປນີ້ເລີຍ ມື້ນີ້ອາຈານຈະເປັນອາຈານປະຈຳຫ້ອງຂອງພວກນ້ອງ ແລະ ເປັນອາຈານສອນວິຊາຄະນິດສາດ ສະນັ້ນໃຫ້ພວກນ້ອງໃຫ້ການຮ່ວມມື. ສຳລັບຊື່ອາຈານແມ່ນ ຊື່ອາຈານແມ່ນ ຫົງຄຳ ພິດສີດາ ຮຽນຈົບຄະນິດສາດເນາະ ປີນີ້ກໍເປັນປີທີ່ຈະຕ້ອງເອົາໃຈໃສ່ມາໃຫ້ຄວາມຮູ້ພວກນ້ອງ ສະນັ້ນໃຫ້ພວກນ້ອງໃຫ້ການຮ່ວມມື. ສະນັ້ນພວກນ້ອງຮູ້ຊື່ອາຈານແລ້ວ ຕໍ່ໄປພວກນ້ອງຈະຕ້ອງໄດ້ນຳສະເໜີຊື່ຂອງພວກນ້ອງແຕ່ລະຄົນ ພ້ອມດ້ວຍທີ່ຢູ່ ຖ້າເປັນໄປໄດ້ບອກເບີໂທລະສັບເນາະ ຊີ້ເຊັ່ນກັນອີກ ບໍ່ຕ້ອງມາ ມື້ນີ້ສະບາຍດີອາຈານ ຊື່ວ່າ ພໍ່ແມ່ ອາຈານເອງຊື່ວ່າ ອາຈານເອງຊື່ວ່າອາຈານຄຳມິງ ລໍເຊຍໄມ ຄຳມິງ ອາຈານຊື່ອາຈານເອງ ຊື່ໃໝ່ເດ້ ເອົ້າ ອາຈານນີ້ເປັນອາຈານທີ່ສອນເຄມີສາດ ໂອ້ຍ ພາສາຫຼາຍເກີນເລີຍ ກໍຈະສະບາຍດີທຸກຄົນ ກູຈະໂພສໜ້າ ເຂົ້າມາແມ່ ເຂົ້າມາ ອັນ ບໍ່ຕ້ອງມາຫຼາຍ ຢ່າງນີ້ຊິ ເອົາ ສະບາຍດີອາຈານ ໂອ້ຍ ໃຈອາຈານ ເອົາຕໍ່ ພໍ່ແມ່ ສະບາຍດີຕອນເຊົ້າ ເອົາ ສະບາຍດີຕອນເຊົ້າເນາະ ຮຽນມາທຸກຄົນ ບໍ່ຕ້ອງມີເນາະມີແນ່ນະ ບໍ່ຍາກ ເວົ້າໄປ ເວົ້າໄປ ເນາະ ອາຈານເນາະ ເວົ້າໄປ ເນາະ ເນາະ ສຳລັບຊື່ອາຈານ ອາຈານຄຳມິງ ລໍເຊຍໄມ ອາຈານເນາະ ເວົ້າໄປ ສຳລັບຊື່ອາຈານຄື ແມ່ນ ຄື ອັນ ເຈົ້າກໍຄັດສອນວ່າ ຄຳເວົ້າຕົວໃດມັນໂອເຄກວ່າ ອາຈານຊື່ ບໍ່ຕ້ອງ ເອີ ແມ່ນ ດຽວ ດຽວ ເອົາອັນນີ້ ຄືຟັງດີໆ ແມ່ນ ບໍ່ຈື່ນະ ອັນ ມື້ນີ້ເຊີນນ້ອງນັ່ງລົງແລ້ວ ສະບາຍດີຕອນເຊົ້າ ຫຼືວ່າຕອນບ່າຍ ນ້ອງໆ ໝົດທຸກຄົນ ມື້ນີ້ອາຈານເອງຈະເປັນອາຈານທີ່ມາສອນວິຊາເຄມີສາດຂອງຫ້ອງພວກນ້ອງ ແລະ ພ້ອມເປັນອາຈານປະຈຳຫ້ອງອີກດ້ວຍເນາະ. ສະນັ້ນໃຫ້ພວກນ້ອງໃຫ້ການຮ່ວມມືໃນການຮຽນການສອນໃນຊ່ວງ 3 ເດືອນ. ຖ້າບ່ອນໃດຈຸດໃດທີ່ຍັງບໍ່ທັນເຂົ້າໃຈ ສາມາດສອບຖາມອາຈານໄດ້. ໃນຂະບວນການຮຽນການສອນຂອງອາຈານ ອາຈານຈະເຮັດແບບລັກສະນະທີ່ມີອ້າຍຮູ້ສອງນ້ອງຮູ້ໜຶ່ງ ແລກປ່ຽນບົດຮຽນນຳກັນ. ສະນັ້ນແລ້ວຕໍ່ໄປຈະເປັນການສະເໜີຊື່ຂອງພວກນ້ອງ ບັນດານ້ອງໆ ຢູ່ໃນຫ້ອງທີ່ອາຈານປະຈຳຫ້ອງເນາະ ຈະຕ້ອງຮູ້ຊື່ສຽງຮຽງນາມ ແລ້ວກໍມອບເບີໂທລະສັບ. ເອົາ ແຕ່ລະຄົນສະເໜີ. ນ້ອງນັ້ນຊື່ວ່າແນວໃດ? ໂທລະສັບກ່ອນ ແລ້ວກໍພິມຜູ້ເວົ້າ. ເອົາວ່າ ສະບາຍດີຕອນເຊົ້າ. ບໍ່ແມ່ນ ນັກຮຽນ ນັກຮຽນ ນັກຮຽນນັ່ງລົງແລ້ວກໍສະບາຍດີຕອນເຊົ້ານ້ອງໆທຸກຄົນ ເລີຍເຫັນວ່າເນາະ. ຖ້າວ່າຕອນບ່າຍກໍຕອນບ່າຍ ຍ່າງເຂົ້າມາກ່ອນ ຍ່າງເຂົ້າມາ ຄືກ່ອນ ຄືກັນໄດ້ກ່ອນ ເຂົ້າມາ ເຂົ້າມາ ແອັກຊັນ ຢຸດ ຫາຍໃຈເບົາໆ ເຂົ້າມາ ເຂົ້າມາ ໜຶ່ງ ສອງ ສາມ ເຂົ້າມາ ເຂົ້າມາ. ສະບາຍດີອາຈານ. ສະບາຍດີ ຊື່ຫຍັງ? ສະບາຍດີນ້ອງໆນັກຮຽນທຸກຄົນເນາະ. ຂໍຟ້າວໄປ ສະບາຍດີກໍໄດ້. ມຶງກໍຕ້ອງເຮັດອັນນີ້ ສະບາຍດີ ເຮັດອັນນີ້. ໂອ້ ຢູ່ຊື່ໆ ຢູ່ບໍ່ໄດ້ ເຮັດທຳມະດານີ້ນະ ບໍ່ຕ້ອງເຮັດອັນນີ້. ສະບາຍດີທຸກຄົນ ມື້ນີ້ເຮົາກໍຕັ້ງຊື່ແລ້ວ ຕ້ອງ ສະບາຍດີອາຈານ. ສະບາຍດີເນາະ ເນາະ ເອົາຕໍ່ເລີຍ ແມ່ນຫຍັງ? ບໍ່ ຈ້າ ເອົາ ສະບາຍດີຕອນເຊົ້າເນາະ. ວັນນີ້ອາຈານກໍມາສອນວິຊາເຄມີສາມ ອາຈານມີຊື່ວ່າອາຈານຄາມິໂນເນາະ ເຊຍໄມ ເຊຍໄມ ອາຈານຄາມິໂນ ເຊຍໄມ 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 ເຊິ່ງຈະມາເປັນ ເຊິ່ງຈະມາເປັນ ຄູປະຈຳຫ້ອງຂອງນ້ອງ. ເອົາ ຄູປະຈຳຫ້ອງນີ້ ເຮົາໄປເປັນຄູປະຈຳຫ້ອງ ເຮົາກໍເປັນ ເອົາ ບໍ່ແມ່ນ ແມ່ນໃດ ມັນຍັງບໍ່ແມ່ນ ນ້ອງຜູ້ຊາຍກໍຕ້ອງເປັນຄູປະຈຳຫ້ອງ ຕອນນັ້ນບໍ່ແມ່ນ ບໍ່ແມ່ນ ແມ່ນ ແມ່ນ 100% ຈະຕ້ອງໄດ້ເປັນຄູປະຈຳ. ອາຈານຄາມິໂນ ເຊິ່ງຈະເປັນອາຈານມາສອນວິຊາເຄມີສາດ ຊັ້ນ ມ. ຫຍັງ? ຊັ້ນ ມ.5 ຊັ້ນ ມ.5 ຖ້າເປັນຄູປະຈຳຫ້ອງຊັ້ນ ມ.5 ກັບ ມ.5 ເນາະ ພ້ອມທັງຈະເປັນຄູປະຈຳຫ້ອງ ຫຼືວ່າຄູປະຈຳຊັ້ນຂອງພວກນ້ອງ. ສະນັ້ນໃຫ້ ກຽມເດີ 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 ນີ້ແຫຼະ ເຂົ້າມາ ອາຈານຍ່າງໄດ້ແລ້ວ ໄດ້ແລ້ວ ຍ່າງ ຢ່າເວົ້າເນາະ ຢ່າເວົ້າ ຍ່າງເຂົ້າມາ. ສະບາຍດີອາຈານ ສະບາຍດີອາຈານ ມານີ້ ຂອບໃຈອາຈານ. ເອົາ ສະບາຍດີຕອນເຊົ້າ ນ້ອງນັກຮຽນທຸກຄົນເນາະ. ແມ່ນນ້ອງກໍໄດ້ເນາະ ທຳເອງ ເຮັດສຽງແບບປົກກະຕິ. ສະບາຍດີ ອາຈານຈະມາ ອາຈານຈະມາເປັນ ເປັນຄູປະຈຳຫ້ອງ ຫຼືວ່າຈະມາສອນວິຊາເຄມີສາດ. ບໍ່ແມ່ນ ເຮັດແຕ່ລະຂັ້ນຕອນ ຄືວ່າເປັນອາຈານສອນ ຢູ່ຊື່ໆນະ. ເອີຍ ຢາກເຮັດຊີ້ນະ. ເອົາໄປ ເອົາໄໝ ນີ້ອາຈານຈະມາເປັນຄູ ສອນວິຊາເຄມີສາດ. ໄປຂ້າງໜ້າ ບໍ່ໄດ້ ເອົາຊິ ຄືວ່າ ພໍແລ້ວ ເຂົາໜ້າຈະຊິເຂົ້າມາ ເຂົ້າໄປດີກວ່າ. ເຂົ້າມາແລ້ວນີ້. ສະບາຍດີອາຈານ ສະບາຍດີອາຈານ ສະບາຍດີທີມງານເນາະ. ໄປ ໄປ ເວົ້າ ເວົ້ານີ້ນະ. ເອົາອີກ ເອົາອີກ. ສະບາຍດີຕອນເຊົ້າທຸກທ່ານ ບໍ່ ເພື່ອນໃໝ່ ນັກຮຽນທຸກຄົນເນາະ ທຸກຄົນ ນີ້ອາຈານ ຈະເປັນຄູ ອາຈານເນາະ ເປັນອາຈານກໍໄດ້ ແຕ່ເມື່ອກີ້ອາຈານຕ້ອງມາດົນແລ້ວ ບັດນີ້ອາຈານຈະໄປ ອາຈານເປັນຄູປະຈຳຫ້ອງ. ໄດ້ ສະບາຍດີ ສະບາຍດີ ສະບາຍດີຕອນເຊົ້າເນາະ. ວັນນີ້ອາຈານຈະເປັນອາຈານປະຈຳຫ້ອງຂອງພວກນ້ອງ ແລ້ວກໍເປັນອາຈານສອນວິຊາເຄມີ ສຳລັບຊື່ອາຈານແມ່ນອາຈານຫົງຄຳ ສີດາ ເຊິ່ງຫາກໍຈົບເນາະ ຫາກໍກຳລັງຊິຈົບ. ແມ່ນ ອາຈານມີຄຳຖາມຄືກັນ ແນ່ນອນຢູ່ແລ້ວ ອາຈານມີຄຳຖາມຄືກັນ ປະເທດເນາະ ຖາມເນາະ ຖາມເນາະ ສະບາຍດີອາຈານ ເປັນກະເທີຍບາງໂດຍ ເປັນກະເທີຍ ຜູ້ຍິງກໍໄດ້ ຜູ້ຊາຍກໍດີ. ສະບາຍດີທີມງານ ສະບາຍດີອາຈານ ສະບາຍດີທີມງານ ສະບາຍດີຕອນເຊົ້າ ເຊີນນັ່ງ ເຊີນນັ່ງ ຕໍ່ໄປ ຕໍ່ໄປ ນີ້ອາຈານຈະເປັນຄູປະຈຳຫ້ອງຂອງນ້ອງເນາະ ເປັນອາຈານ ເປັນອາຈານປະຈຳຫ້ອງຂອງນ້ອງ. ບໍ່ແມ່ນ ບໍ່ແມ່ນຫວາ ແຕ່ອາຈານທີ່ສຸດອະ ອາຈານບອກວ່າແບບຄວາມຄິດມັນຈະ ຄືມາຮອດແລ້ວຊ້ຳ ເລີ່ມ 4 ເດືອນແລ້ວ ໄດ້ປະຕິຮູບໃໝ່ເດ້. ອໍ ສຽງມັນ ເອົາໄໝ ເອົາໄໝ ເອົາ ເອົາໄໝ ເຂົ້າມາ ຢ່າງເຂົ້າມາ ບໍ່ກ່ຽວນະ ເຂົ້າມາ. ສະບາຍດີອາຈານ ສະບາຍດີທີມງານ ສັນຍານ ຍ່າງ ຍ່າງ ແມ່ນຍ່າງ ອັນຕະລາຍ ໄປເຊົາພຸ້ນນະ ຍ່າງ ຕັ້ງໃຈ ຕັ້ງໃຈ ບໍ່ຕ້ອງຫ່ວງມາແລ້ວ ສະບາຍດີ ສັນຍານ ທຳມະຊາດ ມາ ຍ່າງມາ ອັນວິດີໂອນີ້ 15 ນາທີນີ້ຍັງບໍ່ໄດ້ຫຍັງ ມາ ສະບາຍດີອາຈານ ຂອບໃຈອາຈານ ມີສອງສາມເທື່ອ ເອົາໄປ ເອົາໄປ ບໍ່ຕ້ອງ ໂອເຄ ໂອເຄ. ອາຈານຮ້ອງ ວິຊານີ້ ວິຊາເນາະ. ຕໍ່ໄປ ບອກຊື່ເລີຍ. ອາຈານຄະນິດເຮົາໃຊ່ໄໝ? ບໍ່ຊື່ອາຈານລະບໍ່? ບໍ່ ເຮັດຫຍັງອາຈານບໍ່? ຂຶ້ນໄດ້ ຕັ້ງໃຈໄດ້ ຂຶ້ນໄດ້ ເຂົ້າມາ. ໂອ້ຍ ນັບຖືບໍ່ຕົງໂຕ. ມາ ມາ ຕັ້ງໃຈ ຕັ້ງໃຈ. ອາຈານຊິໄປແລ້ວ ສະບາຍດີແຫຼະ. ເຂົ້າໄປ ເຂົ້າໄປ ເຂົ້າມາ ເຂົ້າມາ. ອາຈານໃໝ່ເດ້ ເຂົ້າມາ. ໂອເຄ ໂອເຄ ເອົາເດີ. ສະບາຍດີອາຈານ. ສະບາຍດີ ສີນາງ. ສັນຍານ ເອົາໄປ ຊິເກີດສັນຍານ. ເອົາ ສະບາຍດີ ນ້ອງທຸກຄົນເນາະ. ອາຈານຊື່ອາຈານຮຽນສຸທັກ ທີ່ມາໃຫ້ ອາຈານບໍ່ມີປະສົບການຫຼາຍເນາະ ນີ້ອາຈານມາເປັນຄູ ແລ້ວກໍປຶກສາອາຈານຫ້ອງ ຫຼືວ່າອາຈານປຶກສາ ທີ່ປຶກສາ ຄູທີ່ປຶກສາເນາະ. ແມ່ນແລ້ວ ຖືກແລ້ວ. ອາຈານຫ້ອງ ອາຈານທີ່ປຶກສາ ອາຈານປະຈຳຢູ່ຫັ້ນແລ້ວ. ຊື່ອາຈານນ້ອງກັບຜູ້ໄປບໍ່? ຍັງ. ອາຈານບໍ່? ບໍ່ ຍັງອີກ. ຄູບໍ່ແມ່ນຫົວ ຄູກໍວ່າບໍ່. ຕໍ່ໄປ ວ່າແມ່. ຊື່ອາຈານກໍຄື ເຮັດໃສ່ກະດາດບໍ່ແມ່? ຊື່ອາຈານແມ່ນ ເອົາໄປໄດ້ປະ? ບໍ່ຕ້ອງວ່າແມ່ ມັນຍັງໃຫ້ເຮົາເຂົ້າໃຈ. ອ້າວ ອາຈານ ໂຕກະຈອນຕະຫຼອດອະ. ໄດ້ ຄຳນີ້ກ່ອນ ຄຳນີ້ກ່ອນ ອາຈານ. ໂອ້ ໄດ້ ອາຈານ. ບໍ່ຕ້ອງເວົ້າແລ້ວ ໄປ ຕໍ່ໄປ. ອາຈານຄົນແຂວງໄຊສົມບູນ ອາຈານເວົ້າບໍ່ໄປ ເກັ່ງ ບໍ່ໄປຈັດເອງ ອາຈານປານໃດ ຕັ້ງໃຈຟັງ ຕັ້ງໃຈ ຕັ້ງໃຈ ຕັ້ງໃຈຟັງ. ຕໍ່ໄປ ຢາກໄດ້ເບີໂທລະສັບອາຈານບໍ່? ອາຈານເຟສ ອາຈານ ອາຈານມີເຟສ ມີ ທີ່ວ່າອາຈານນີ້ມັກຂຽນພາສານົກ ຜົມບໍ່ໄດ້ຂຽນພາສາລາວເລີຍ. ຮະ? ເບີອາຈານ ອາຈານ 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 ຕອນນີ້ເຮົາສາມາດໂທໄດ້ບໍ່? ຂຽນເບີໂທກ່ອນ. ອາຈານບໍ່ລົງມາ ລົງນິດໜຶ່ງ. ໂອ້ຍ ອາຈານຈະຢາກຮູ້ຊື່ມັນ ບໍ່ ອາຈານ ນິໄສໃຈຄໍບອກກັນແມ່ ນັ້ນນະ ບອກແມ່ນິໄສໃຈຄໍ. ນີ້ ນິໄສເລີຍອາຈານ ນິໄສອາຈານ ອາຈານແນະນຳໂຕນີ້ເພິ່ນເປັນອາຈານ 30 ນາທີ. ຕໍ່ໄປ ບໍ່ແມ່ນ ຕໍ່ໄປ ນິໄສໃຈຄໍ ໄດ້ເລີຍນ້ອງ ມັກມ່ວນ ມັກ ໂອເຄ ຍັງບໍ່ເກັ່ງກັບໃດເນາະ. ອັນໃດກ່ອນ ມັນບໍ່ກ່ຽວນະ ເກັ່ງກັນເນາະ. ອາຈານເປັນຄົນຂີ້ອາຍບໍ່? ເຈົ້າບໍ່ໃສ່ນ້ອງຮຽນທຸກຄົນບໍ່? ເອົາ ບັດນີ້ອາຈານຢາກຮູ້ນ້ອງຮຽນທຸກຄົນ ຊື່ນ້ອງຮຽນທຸກຄົນ. ສະບາຍດີອາຈານ ນ້ອງຊື່ເຈັກ ນາມສະກຸນງອກ. ອາຈານມີສິດ ອາຈານມີຫົວ ເວົ້າບໍ່ໄດ້ ຊື່ເຈັກຢູ່ລະ ນ້ອງມາແຕ່ໃສ? ໂທລະສັບ. ສຳລັບອັນນັ້ນແທ້ ເຈົ້າຮຽນໃໝ່ ອາຈານຮຽນໃໝ່ ນ້ອງຊື່ຫຍັງ? ຕານີ້ແຫຼະ ເຈົ້າບຸນເນີ. ເປັນເລື່ອງເນາະ ແບບ